ກ່ຽວກັບຫົວຂໍ້ຂອງການເຂົ້າເຖິງແຫຼ່ງທຶນຂອງ MSME ເນາະ ວ່າມີເງື່ອນໄຂຫຍັງແດ່ທີ່ຈະເຂົ້າເຖິງໃນສະຖາບັນການເງິນເນາະ ເວົ້າລວມເນາະ ເວົ້າລວມ ເຊິ່ງກໍມີຫຼາຍຄົນກໍສົນໃຈເນາະ ຖາມມາ. ແຕ່ສົມມຸດວ່າຖ້າໄດ້ອະນຸມັດແລ້ວເດ້ເນາະ ແລະ ສັນຍາຂອງສິນເຊື່ອດັ່ງກ່າວ ເຮົາຊິຄວນພິຈາລະນາອັນໃດ ເພື່ອວ່າບໍ່ມີຄວາມສ່ຽງເນາະ ຫຼືວ່າຫຼຸດຄວາມສ່ຽງໃນຂໍ້ຜູກພັນທາງສັນຍາທີ່ຈະເກີດຂຶ້ນ ເພາະວ່າສັນຍາໄລຍະຍາວເລີຍເນາະ ໂດຍສະເພາະສະຖາບັນການເງິນຫັ້ນນະ. ອາຈານລອງແຊຄວາມເຫັນກ່ຽວກັບເລື່ອງນີ້ເບິ່ງດູ ວ່າເຮົາຊິຄວນມີພິຈາລະນາແນວໃດເນາະ ເລື່ອງເງື່ອນໄຂຕ່າງໆ. ເຈົ້າ ຂອບໃຈຫຼາຍໆອາຈານ. ເຊິ່ງມື້ນີ້ກໍຫົວຂໍ້ນີ້ເປັນຫົວຂໍ້ທີ່ເຮົາຊິມາສົນທະນາກັນເນາະອາຈານເນາະ ມັນກໍໜ້າສົນໃຈ. ມື້ນີ້ກໍໄດ້ເປັນອີກຫົວຂໍ້ໜຶ່ງທີ່ວ່າອາດຈະໄດ້ຄວາມຮູ້ບໍ່ຫຼາຍກໍໜ້ອຍ ເຊິ່ງວ່າໃນການເຂົ້າເຖິງແຫຼ່ງເງິນທຶນ ຫຼືວ່າເງິນກູ້ຂອງຫົວໜ່ວຍ MSME ເນາະ ຈຸລະວິສາຫະກິດ ຫຼືວ່າວິສາຫະກິດຂະໜາດນ້ອຍຂະໜາດກາງ ຢູ່ບ້ານເຮົານີ້ຕ້ອງມີເງື່ອນໄຂແນວໃດແດ່ເນາະ. ແລ້ວກໍເວລາເຮົາມີຖືກເກນຄັດເລືອກແລ້ວເນາະ ໄດ້ຮັບເງິນກູ້ແລ້ວນະ ໃນຂອດການເຮັດສັນຍານີ້ ເຮົາຄວນເບິ່ງເນື້ອໃນຫຍັງແດ່ທີ່ວ່າເຮົາຊິບໍ່ມີຄວາມສ່ຽງຫຼາຍ ແລ້ວກໍບໍ່ຕົກທ່າຮັບໃຫ້ກັບສະຖາບັນການເງິນ. ເຊິ່ງວ່າມື້ນີ້ຢາກຂໍມາລົມກັນງ່າຍໆກ່ອນເນາະ ເບື້ອງຕົ້ນກໍຄືວ່າເຮົາຈະມາລົມກັນເຈາະເລິກໃສ່ກັບວິສາຫະກິດຂະໜາດນ້ອຍຂະໜາດກາງ ໂດຍທີ່ເຮົາຈະເຈາະເລິກເຂົ້າໄປວ່າຈຸລະວິສາຫະກິດເນາະ ເຊິ່ງວ່າເປັນຫຍັງຈັ່ງວ່າເອົາຈຸລະວິສາຫະກິດມາລົມກັນ. ອາຈານຊ່ວຍເລື່ອນສະໄລໄປຕື່ມໄດ້ບໍ່ວ່າຍ້ອນຫຍັງເຮົາຈັ່ງຊິມາລົມກັນກ່ຽວກັບຈຸລະວິສາຫະກິດເນາະ? ສະໄລນີ້ເນາະ. ເຈົ້າ ຍ້ອນວ່າຢູ່ໃນຕາມຕົວເລກຂອງ ADB ເນາະ ຂໍ້ມູນປີ 2020 ເຊິ່ງວ່າອັບເດດປີ 2023 ເຊິ່ງວ່າຈຸລະວິສາຫະກິດຢູ່ ສປປ ລາວເຮົານີ້ແມ່ນກວມເອົາ 94% ຂອງທັງເບິດວິສາຫະກິດຂະໜາດນ້ອຍຂະໜາດກາງເນາະ. ແລ້ວຕໍ່ມາລະແມ່ນວ່າວິສາຫະກິດຂະໜາດນ້ອຍນີ້ມີແຕ່ພຽງ 4.9% ແລ້ວກະທຸລະກິດຂະໜາດກາງເນາະ ຫົວໜ່ວຍຂະໜາດກາງກໍມີແຕ່ 0.7% ເຊິ່ງວ່າກວມເປັນສ່ວນຫຼາຍລະຈຸລະວິສາຫະກິດແຫຼະ. ແລ້ວຈຸລະວິສາຫະກິດນີ້ ການເຂົ້າເຖິງແຫຼ່ງເງິນທຶນນີ້ຈະມີລັກສະນະສະເພາະທີ່ແຕກຕ່າງ ຍ້ອນວ່າເກນຂອງເງື່ອນໄຂຂອງຈຸລະວິສາຫະກິດນີ້ ສ່ວນຫຼາຍແລ້ວຈະບໍ່ໄປຕົງກັບສະຖາບັນການເງິນ ໂດຍສະເພາະທະນາຄານ ໃນການວາງຂໍ້ກຳນົດ ຫຼືວ່າເງື່ອນໄຂທີ່ວ່າຈະເຂົ້າເຖິງ. ແນວໃດແດ່ ອາຈານລອງເບິ່ງ ມີເງື່ອນໄຂແນວໃດແດ່ທີ່ວ່າສະຖາບັນການເງິນທີ່ເຂົາເຈົ້າຈະຮັບເອົາຫົວໜ່ວຍ MSME ເຂົ້າຢູ່ໃນເກນວ່າປ່ອຍເງິນກູ້ໄດ້ນະ? ເນາະ ມາເບິ່ງຕົວນີ້ບໍ່ ຫຼັກການວິເຄາະສິນເຊື່ອ 5C ນີ້ເນາະ ສ່ວນຫຼາຍແມ່ນສິ່ງທີ່ທະນາຄານເປັນຄົນວິເຄາະ ເຊິ່ງວ່າຄວາມຈິງແລ້ວມັນກໍມີຫຼາຍເກນເນາະ ມີຫຼາຍໆເກນ. ໃນການກຳນົດການໃຫ້ສິນເຊື່ອ ອາຈານລອງອະທິບາຍໃຫ້ຜູ້ນັ້ນເພິ່ນຕື່ມໄດ້ບໍ່ອາຈານ? ຊັ້ນມາເບິ່ງໂຕແນວທາງເນາະ ແນວທາງຕົວນີ້ຫັ້ນນະ ໂດຍລວມແລ້ວນີ້ ຕາມເທົ່າທີ່ເຫັນຫຼາຍໆເນາະ ທິດສະດີກະນິຍົມເລືອກໃຊ້ກັນມີ 5C 4 3P ບໍ ອື່ນໆ ແຕ່ວ່າອາຈານຊິຂໍຍົກຕົວນີ້ເນາະ ເພາະວ່າຕົວນີ້ນີ້ຫຼາຍຄົນອາດຈະເຄີຍຄຸ້ນເຄີຍ ແລ້ວກໍເຄີຍຜ່ານພໍ້ມາຫັ້ນນະ ໂດຍສະເພາະແມ່ນທາງຝ່າຍວິເຄາະສິນເຊື່ອ. ອັນທີໜຶ່ງກໍແມ່ນເວົ້າເລື່ອງ C ຕົວທີໜຶ່ງ ເລື່ອງເອກະພາບເນາະ C ອັນທີສອງເວົ້າເຖິງຄວາມສາມາດໃນການສ້າງກຳໄລ ແລະ ການຊຳລະໜີ້ເນາະ ອາຈານເນາະ ແລະ ອັນທີສາມມາແມ່ນເງິນທຶນຂອງເຈົ້າຂອງວິສາຫະກິດ ຫຼື ຂາຮຸ້ນໃນການໝູນວຽນ ຫຼືວ່າເງິນລົງທຶນໃນກິດຈະການຫັ້ນເນາະ ໃນໂຄງການດັ່ງກ່າວ ແລະ ອັນສຳຄັນຕໍ່ມາກໍຄືຫຼັກຊັບຄ້ຳປະກັນ ອັນນີ້ເອົາໄວ້ທີສີ່ເນາະ ເປັນຕົວທີສີ່ ແລະ ສຸດທ້າຍເປັນສະພາບການ ຫຼື ເສດຖະກິດທີ່ວ່າເກີດຂຶ້ນໃນສັງຄົມນີ້. ໃນຈາກມຸມມອງຂອງທາງອາຈານນີ້ເນາະ ຄິດວ່າ C1 C2 C3 C4 C5 ນີ້ ມັນມີຄຸນລັກສະນະແນວໃດ ແລ້ວແຫຼະ ພາກຫົວໜ່ວຍທຸລະກິດເຮົານີ້ເນາະ ບໍ່ວ່າຈະເປັນ MSME ນີ້ນະ ຄວນພິຈາລະນາໃນແຕ່ລະ C ຕົວເອງ ເພື່ອວ່າຊິຕຽມຄວາມພ້ອມເນາະ ເພື່ອໃຫ້ເຂົ້າເຖິງເງື່ອນໄຂຂອງສະຖາບັນການເງິນ ບໍ່ວ່າຈະເປັນສະຖາບັນການເງິນຈຸລະພາກ ຫຼືວ່າທະນາຄານຈັ່ງຊີ້ນະ. ແຕ່ຕົວນີ້ສົມມຸດວ່າເປັນທະນາຄານ ເຮົາຊິເປັນແນວໃດເນາະ? ເຈົ້າ ລອງພິຈາລະນາ. ມີຄວາມເຫັນໃນລັກສະນະແບບນີ້ ອາຈານ ໃນຈຸລະວິສາຫະກິດຢູ່ ສປປ ລາວເຮົານີ້ ຈະມີສ່ວນໜຶ່ງທີ່ເຂົ້າເກນໃນເງື່ອນໄຂໃນການໃຫ້ສິນເຊື່ອຂອງທະນາຄານເນາະ ແຕ່ວ່າຍັງມີອີກສ່ວນຫຼາຍທີ່ບໍ່ຄົບເງື່ອນໄຂ ຄືທີ່ໄດ້ຢູ່ໃນເກນປະມານນີ້ເນາະ. ໂດຍສະເພາະອັນທີໜຶ່ງຫັ້ນນະ ເລື່ອງຫຼັກຊັບຄ້ຳປະກັນນີ້ລະເປັນບັນຫາຫຼັກເນາະ ແລະ ສອງມາກໍຂີດຄວາມສາມາດໃນການດຳເນີນທຸລະກິດເນາະ ກໍບໍ່ສູງ ຈຸລະວິສາຫະກິດຢູ່ບ້ານເຮົາ ຕາມຕົວເລກ ແລ້ວກໍຕາມຜົນຄົ້ນຄວ້າຫຼາຍສຳນັກເນາະ ຫຼາຍນັກຄົ້ນຄວ້າທີ່ຄົ້ນຄວ້າຕໍ່ກັບບັນຫາຈຸລະວິສາຫະກິດຢູ່ບ້ານເຮົາຫັ້ນນະ. ເຊິ່ງວ່າອັນທີສອງມາ ການບັນຊີ ລະບົບບັນຊີກໍບໍ່ມີການບັນທຶກບັນຊີ, ສະນັ້ນແຫຼະເປັນອຸປະສັກໃຫ້ກັບທະນາຄານ. ຂ້າພະເຈົ້າເຄີຍມີໂອກາດໄດ້ໄປເກັບຂໍ້ມູນນຳທະນາຄານເນາະ ວ່າອຸປະສັກອັນທີໜຶ່ງຂອງຈຸລະວິສາຫະກິດນີ້ ຄືການບໍ່ມີການຈົດຈ່າຍບັນຊີ ຄືການບັນທຶກລາຍຮັບລາຍຈ່າຍ ແລະ ບໍ່ມີການສະຫຼຸບຍອດລາຍຮັບລາຍຈ່າຍ, ບໍ່ມີການສະຫຼຸບ ຊັບສິນ ໜີ້ສິນ. ອັນນີ້ເປັນອຸປະສັກອັນທີໜຶ່ງ. ອຸປະສັກອັນທີສອງຄື ຫຼັກຊັບຄ້ຳປະກັນຂອງສະຖາບັນການເງິນ ໂດຍສະເພາະອັນນ່າ ຈຸນລະວິສາຫະກິດເນາະ ທີ່ເອົາໄປສະເໜີນຳສະຖາບັນການເງິນນັ້ນ ແມ່ນບໍ່ພຽງພໍ ບາງຫົວໜ່ວຍ ບາງຫົວໜ່ວຍກໍບໍ່ມີເລີຍ. ສະນັ້ນລະ ມັນເປັນອຸປະສັກອັນໜຶ່ງທີ່ວ່າລະຫວ່າງສະຖາບັນການເງິນທີ່ຈະປ່ອຍເງິນກູ້ໃຫ້ກັບຈຸນລະວິສາຫະກິດ ສປປ ລາວເຮົາ ບາງຫົວໜ່ວຍ ໂດຍສະເພາະສ່ວນໃຫຍ່ເລີຍແຫຼະ ແລະ ຫົວໜ່ວຍທີ່ເຂົ້າເກນເງື່ອນໄຂ ບາງຄັ້ງ ຈຸນລະວິສາຫະກິດບາງຄັ້ງກໍໄດ້ອາໄສການຂໍສິນເຊື່ອໃນລັກສະນະຮູບແບບ ຫັນຈາກອັນນ່າ ຂໍໃນນາມວິສາຫະກິດເນາະ ໄປຂໍໃນນາມບຸກຄົນ ເຂົາເອີ້ນວ່າເປັນ personal loan ແຕ່ວ່າເອົາມານຳໃຊ້ໃນທຸລະກິດໄດ້. ອັນນີ້ກໍເປັນອີກອຸປະສັກໜຶ່ງ. ສະນັ້ນແຫຼະ ຫົວໜ່ວຍທຸລະກິດເນາະ ໂດຍສະເພາະຕ້ອງກຽມໂຕຫຍັງແດ່? ສະນັ້ນລະ ຄືບັນດາທ່ານຕ້ອງໄດ້ຮູ້ວ່າໃນການດຳເນີນທຸລະກິດເນາະ ການທີ່ຈະເຂົ້າຫາແຫຼ່ງທຶນໃດໜຶ່ງ ມັນຕ້ອງມີຄວາມພ້ອມ. ໜຶ່ງ ການກະກຽມທາງດ້ານອັນນ່າ ຫຼັກຊັບຄ້ຳປະກັນນີ້ລະສິ່ງສຳຄັນ. ສອງມາລະແຜນດຳເນີນທຸລະກິດ, ແຜນລາຍຮັບລາຍຈ່າຍ, ການຈົດບັນທຶກບັນຊີ. ຖ້າວ່າອົງປະກອບເຫຼົ່ານີ້ຄົບຖ້ວນເນາະ ແລ້ວກໍມີຂີດຄວາມສາມາດໃນການທີ່ຈະຊຳລະໜີ້ຄືນໃຫ້ກັບທະນາຄານໂຕນີ້, ທະນາຄານເພິ່ນຈະເບິ່ງເປັນຫຼັກເລີຍ. ເພິ່ນຈະພິຈາລະນາເນາະ. ຖ້າວ່າພວກທ່ານຍັງບໍ່ໄດ້ມີກຽມຄວາມພ້ອມ, ໂດຍສະເພາະຫົວໜ່ວຍຈຸນລະວິສາຫະກິດຍັງບໍ່ໄດ້ມີຄວາມພ້ອມດ້ານນີ້ນະ, ໂອກາດທີ່ຈະເຂົ້າເຖິງແຫຼ່ງທຶນກໍອາດຈະມີຍັງພົບຄວາມຫຍຸ້ງຍາກ. ເຊິ່ງວ່າ ເຈົ້າ ເພາະວ່າເວລາຕາມເບິ່ງນີ້ ໝາຍຄວາມວ່າຖ້າເຮົາບໍ່ມີຂໍ້ມູນເນາະອາຈານເນາະ ເຊັ່ນວ່າເລື່ອງ ເຈົ້າ ເລກທາງດ້ານບັນຊີການເງິນນີ້ນະ ບໍ່ມີຂໍ້ມູນໃຫ້ ອັນນີ້ກໍເປັນອຸປະສັກເນາະ ເພາະວ່າຈຸນລະວິສາຫະກິດສ່ວນໃຫຍ່ແລ້ວລະ ການຈົດແຕ້ມນະ ບໍ່ຄ່ອຍໄດ້ມີການບັນທຶກແມ່ນບໍ່? ສ່ວນຫຼາຍກໍມີແຕ່ອາໄສວ່າມື້ນີ້ຂາຍໄດ້ເທົ່າໃດກໍໝູນໄປໝູນມາເນາະ ຍິ່ງສຸດທ້າຍເວລາເຮັດບົດລາຍງານ ຍື່ນເຂົ້າສະຖາບັນການເງິນ ກໍເປັນຕົວເລກທີ່ແບບຄາດຄະເນເນາະ ເປັນສ່ວນໃຫຍ່ແມ່ນບໍ່? ແມ່ນ ຈາກຕາມເບິ່ງນະ. ແລ້ວແຫຼະ ແລ້ວ ອັນຕໍ່ມາ ເຈົ້າ ຕໍ່ມານີ້ອີກບັນຫາໜຶ່ງອາຈານ ເລື່ອງນະໂຍບາຍຂອງທະນາຄານນີ້ກໍມີຜົນສຳຄັນ ກໍຄືນະໂຍບາຍສິນເຊື່ອທີ່ເຂົາເຈົ້າອອກເປັນຜະລິດຕະພັນສິນເຊື່ອອອກມາໃຫ້ກັບອັນນ່າ ວິສາຫະກິດຫັ້ນນະ ໂຕນີ້ກໍສຳຄັນ ຄືຫົວໜ່ວຍຈຸນລະວິສາຫະກິດບໍ ຫຼື ວິສາຫະກິດຂະໜາດນ້ອຍຂະໜາດກາງ ຕ້ອງໄປຕິດຕາມ ຫຼື ໄປສຶກສາຂໍ້ມູນຂອງທະນາຄານນັ້ນໆ ວ່າເຂົາມີນະໂຍບາຍສິນເຊື່ອອັນໃດແດ່. ຖ້າວ່າເຂົາເຈົ້າບໍ່ມີນະໂຍບາຍສິນເຊື່ອໃນດ້ານນັ້ນ ຕົວຢ່າງຄືທະນາຄານນີ້ປ່ອຍກູ້ແຕ່ເລື່ອງໃຫ້ກັບວິສາຫະກິດຂະໜາດໃຫຍ່ຂະໜາດກາງເນາະ ແຕ່ວ່າບໍ່ໄດ້ມີນະໂຍບາຍສິນເຊື່ອໃຫ້ກັບ SME ຫຼືວ່າຈຸນລະວິສາຫະກິດເລີຍຫັ້ນນະ ໃນການຮອບໝູນໄລຍະສັ້ນເປັນວົງເງິນຂະໜາດບໍ່ສູງ ສົມມຸດວ່າຢູ່ໃນກອບ 100 ລ້ານ ບວກລົບ 100 ລ້ານຫັ້ນນະ ໂຕນີ້ເຮົາກໍອາດຈະຖືກປະຕິເສດໄດ້ເຈົ້າ ເພາະວ່າມັນກໍຂຶ້ນກັບວ່າຜະລິດຕະພັນທີ່ເຈົ້າອອກມາໃນຍຸກນັ້ນຫັ້ນນະ ໃນຕອນໄລຍະຊ່ວງຂອງທະນາຄານຫັ້ນນະ ມັນມີຜະລິດຕະພັນໃດແດ່ ມັນມີເງິນກູ້ຫົວໜ່ວຍວິສາຫະກິດ ຫົວໜ່ວຍ SME ເງິນກູ້ບຸກຄົນ ເຮົາຕ້ອງໄປເບິ່ງນະໂຍບາຍຂອງເຂົາທີ່ເຂົາໂຄສະນາ ມີໂປສເຕີບໍ ເວັບໄຊ ຫຼືວ່າຜ່ານທາງໂທລະພາບ ວິທະຍຸກໍແລ້ວແຕ່ທີ່ເຂົາເຈົ້າຈະອອກສື່ເຈົ້າ. ໂຕນີ້ກໍເປັນອີກສ່ວນໜຶ່ງທີ່ເຮັດໃຫ້ຈຸນລະວິສາຫະກິດສາມາດຮູ້ໄດ້ ແລ້ວກໍກຽມໂຕເພື່ອຈະເຂົ້າຫາໃນດ້ານນັ້ນ. ສະແດງວ່ານອກຈາກກຽມຄວາມພ້ອມຕົວເອງແລ້ວ ກໍຕ້ອງສຶກສາວ່າທະນາຄານ ຫຼື ສະຖາບັນການເງິນໄດ້ໃຫ້ສິນເຊື່ອປະເພດໃດເນາະ ກໍຕ້ອງມີການສອບຖາມຂໍ້ມູນ. ຖ້າໄປຖາມບ່ອນສິ່ງບໍ່ຖືກໃນເປົ້າໝາຍ ຄືເຮົາບໍ່ມີໂປຣດັກທີ່ຕາມທີ່ຕົງກັບຄວາມຕ້ອງການຂອງຜູ້ກູ້ເນາະ. ເຈົ້າ ຄືກໍເປັນໄປໄດ້ຍາກເນາະ ຄືປັດຈຸບັນນີ້ເພິ່ນກໍມີອັນນີ້ກໍມີເງິນຊ່ວຍໜູນເນາະ ກໍຄືພວກກອງທຶນສົ່ງເສີມ SME ເນາະ ທີ່ທະນາຄານທຸລະກິດເປັນຄົນປ່ອຍໃຫ້. ສະນັ້ນ ໂຕຈຸລະວິສາຫະກິດກໍສາມາດເຂົ້າເຖິງແຫຼ່ງທຶນນີ້ໄດ້ ແຕ່ວ່າຕ້ອງຕຽມຄວາມພ້ອມເນາະ ອາຈານເນາະ ກໍຄືເລື່ອງຕົວເລກຕົວຂາຕ່າງໆ ເຮົາກໍຕ້ອງມີຄວາມເຂົ້າໃຈຫັ້ນແຫຼະ ບໍ່ແມ່ນວ່າຄິດຢາກໄດ້ແລ້ວປຶບ ຈິນຕະນາການວ່າຢາກໄດ້ແລ້ວແມ່ນບໍ່ ແລ້ວກໍຍ່າງເຂົ້າໄປສອບຖາມ ໄປຂໍເລີຍ ອັນນີ້ກໍຊິຍາກເນາະ ເພາະວ່າຄູ່ມື້ນີ້ເພິ່ນບໍ່ໄດ້ປ່ອຍເປັນເງິນໃຫ້ເປັນກ້ອນໂປະບາດດຽວເດ້ແມ່ນບໍ່ ເພິ່ນຈະໃຫ້ໄປຕາມສະເຕັບເນາະ ຕາມແຜນທຸລະກິດແມ່ນບໍ່ ເພື່ອຫຼຸດ ກໍຄວາມຈິງແບບນີ້ກໍດີເດ້ເນາະ ອາຈານເນາະ ຕາມມຸມມອງ ເພາະວ່າຊ່ວຍໃຫ້ທຸລະກິດນີ້ດຳເນີນຕາມແຜນເດ້ ບໍ່ອອກນອກກອບທີ່ແຜນກຳນົດ. ໃຊ້ເງິນໃຫ້ຖືກເປົ້າໝາຍ ກໍຄືວ່າເງິນທີ່ເຈົ້າຂໍກູ້ມາແລ້ວ ເຈົ້າຕ້ອງເອົາໄປໃຊ້ຕາມທີ່ແຜນທີ່ເຈົ້າວາງໄວ້ ບໍ່ໃຫ້ໃຊ້ນອກກອບ ຄວາມສ່ຽງມັນຈະໜ້ອຍ. ແມ່ນ ແລ້ວ ອັນນີ້ກໍເປັນສ່ວນໜຶ່ງທີ່ເຮັດໃຫ້ ເຈົ້າ ຖືກຕ້ອງ ແມ່ນລະອາຈານ. ໂອເຄ ໂອເຄ ກໍຖືວ່າເປັນຂໍ້ມູນເນາະ ຂໍ້ມູນ ແລະ ແງ່ຄິດທີ່ໃຫ້ຫົວໜ່ວຍ MSME ເຮົາກໍໄດ້ພິຈາລະນາ. ອັນນີ້ກໍຖ້າວ່າເຮົາຢາກລົງລາຍລະອຽດເລື່ອງການສ້າງເອກະສານສັນຍາເງິນກູ້ ຫຼື ສິ່ງຕ່າງໆ ກໍຈະໄດ້ລົງເລິກອີກບາດໜຶ່ງເນາະ. ບັດນີ້ລອງເຂົ້າມາຫົວຂໍ້ຕໍ່ມາເນາະອາຈານເນາະ. ສົມມຸດວ່າບັດນີ້ເຮົາກຽມຄວາມພ້ອມ ຫຼື ເງື່ອນໄຂຂອງຕົວເອງໄດ້ແລ້ວ ຮູ້ແລ້ວວ່າທະນາຄານນີ້ຕ້ອງການຫຍັງ ຫຼື ສະຖາບັນການເງິນຕ້ອງການຫຍັງແລ້ວເລີຍ ຖ້າສົມມຸດວ່າໄດ້ອະນຸມັດສິນເຊື່ອມາເລີຍເນາະ ເຮົາໃນການສ້າງສັນຍາສິນເຊື່ອນີ້ ເຮົາຄວນເບິ່ງຕົວໃດບໍ່ເປັນສຳຄັນ? ເອົາຈັກສອງສາມດ້ານ. ເຈົ້າ ເປັນ ເຊິ່ງວ່າໃນຄວາມໝາຍຂອງອາຈານກໍຄືວ່າຜ່ານເກນຄັດເລືອກ ກໍຖືວ່າອະນຸມັດສິນເຊື່ອໃຫ້ຮຽບຮ້ອຍແລ້ວເນາະ ຢູ່ໃນຂອດຂັ້ນຕອນວ່າສິນເຊື່ອຖືກອະນຸມັດ ແລະສະເຕັບຕໍ່ໄປກໍຄືວ່າຂັ້ນຕອນເຮັດສັນຍາ. ສະນັ້ນແຫຼະ ຂັ້ນຕອນເຮັດສັນຍານີ້ສຳຄັນອາຈານ. ເພາະວ່າຫຍັງ? ເພາະວ່າມັນຈະບົ່ງບອກລາຍລະອຽດທາງໃນຫັ້ນເບິດວ່າດອກເບ້ຍເທົ່າໃດ, ກອບກຳນົດຊຳລະເທົ່າໃດ ຢູ່ໃນຫັ້ນເບິດ ແລະພັນທະສອງຝ່າຍຕ້ອງປະຕິບັດພັນທະຫຍັງແດ່ ກ່ອນຈະເບິດສັນຍາແນວໃດ. ສະນັ້ນແຫຼະ ຖ້າ ອັນນ່າ ຫົວໜ່ວຍ MSME ເນາະ ມີເງື່ອນໄຂຜ່ານເກນຮຽບຮ້ອຍແລ້ວ ຈົນຮອດອັນນ່າ ຂອດການເຮັດສັນຍາເນາະ ກໍຄືວ່າເຮົາ ສິ່ງສຳຄັນເລີຍກໍຄວນເບິ່ງ ອັນທີໜຶ່ງກໍດອກເບ້ຍທີ່ຕົກລົງກັນໄວ້ ແລ້ວວ່າເຈົ້າໂຄສະນາຢູ່ໜ້າສື່ ເຈົ້າໂຄສະນາຕາມໂບຣຊົວບໍ ຫຼືວ່ານະໂຍບາຍສິນເຊື່ອເຈົ້າເນາະ ໃຫ້ນະ ດອກເບ້ຍມັນຕົງກັບອັນທີ່ເຈົ້າເວົ້າບໍ ອັນທີໜຶ່ງເນາະ ໃຫ້ເບິ່ງ. ສອງມາແລ້ວເວົ້າເລື່ອງພັນທະຂອງສອງຝ່າຍ ສຳຄັນຄືພັນທະຫັ້ນ ບ່ອນວ່າຝ່າຍຜູ້ໃຫ້ກູ້ນີ້ມີພັນທະແນວໃດ ແລ້ວຝ່າຍຜູ້ກູ້ນີ້ມີພັນທະແນວໃດເນາະ. ແລ້ວກໍກໍລະນີລະເມີດສັນຍາເດ ຝ່າຍໃດຝ່າຍໜຶ່ງມີການລະເມີດສັນຍານີ້ ມີການປະຕິບັດວິໄນ ຫຼືວ່າມາດຕະການແນວໃດຕໍ່ກັນເນາະ. ແລະສ່ວນອື່ນໆເນາະ ຂອດການຄິດໄລ່ດອກເບ້ຍບໍ ວິທີການຄິດໄລ່ດອກເບ້ຍ ອັນນັ້ນມັນຂຶ້ນກັບນະໂຍບາຍຂອງສະຖາບັນການເງິນນັ້ນໆທີ່ກຳນົດ. ອາດຈະເປັນໄລ່ແບບດອກເບ້ຍແບບຕາຍຕົວ ຫຼືວ່າດອກເບ້ຍແບບໄລ່ແບບຫຼຸດຕົ້ນຫຼຸດດອກ ອັນນີ້ກໍເປັນກົນໄກອັນໜຶ່ງ ຫຼືວ່າວິທີການກຳນົດດອກເບ້ຍໃນສັນຍາລັກສະນະລອຍຕົວເນາະ ກໍຄືວ່າກຳນົດແຕ່ວ່າອັດຕາດອກເບ້ຍໃນປີທຳອິດ ແຕ່ປີສອງ ປີສາມ ອາດຈະແມ່ນວ່າຂຶ້ນກັບນະໂຍບາຍຂອງສະຖາບັນການເງິນ ຫຼືຂອງທະນາຄານນັ້ນໆ. ອັນນີ້ກໍເປັນອັນໜຶ່ງທີ່ເຮົາຕ້ອງໄດ້ເອົາໃຈໃສ່ ເພື່ອຫຍັງ? ກໍເພື່ອວ່າບໍ່ໃຫ້ຕົກທ່າຮັບ ແລ້ວກໍມີການບໍ່ເຂົ້າໃຈກັນໃນພາຍຫຼັງວ່າກຳນົດດອກເບ້ຍຊ່ຳນີ້ ແລ້ວເປັນຫຍັງປີຕໍ່ໄປຄືຕ່າງຫັ້ນນະ. ສະນັ້ນແຫຼະ ເຮົາສຳຄັນຄືການອ່ານໃຫ້ລະອຽດໃນສັນຍາເນາະ. ສະນັ້ນແຫຼະ ຕ້ອງຄວາມເຂົ້າໃຈເລື່ອງຂອງອັນການກຳນົດເງື່ອນໄຂຂອງດອກເບ້ຍເນາະ ວ່າເປັນດອກເບ້ຍແບບຄົງທີ່ເນາະ ອັດຕາດອກເບ້ຍຄົງທີ່ ຫຼືອັດຕາດອກເບ້ຍແບບລອຍໂຕເນາະ ແບບປ່ຽນແປງໄດ້ຕາມສະພາບເສດຖະກິດ. ໂຕນີ້ກໍສຳຄັນເນາະ ອາຈານ ຄັນເຮົາບໍ່ໄດ້ອ່ານສັນຍາໂຕນີ້ເຂົ້າໃຈນະ ດຽວຈັກໜ້ອຍມາ ສະພາບເສດຖະກິດປ່ຽນໄປ ຫຼືວ່າເງື່ອນໄຂນະໂຍບາຍ ຂໍ້ກຳນົດນະໂຍບາຍຂອງທະນາຄານ ສະຖາບັນການເງິນປ່ຽນໄປແລ້ວລະ ເລດເງິນ ເລດອັດຕາແລກປ່ຽນເພີ່ມຂຶ້ນເນາະ ຄືຈັ່ງຊີ້ນະ ແລ້ວເກີດບັນຫາຄວາມບໍ່ເຂົ້າໃຈກັນ ຊິມີບັນຫາຈຸດນີ້. ສະນັ້ນ ຄິດວ່າຜູ້ກູ້ເນາະ ຜູ້ກູ້ ຫຼືຜູ້ເຂົ້າເຖິງແຫຼ່ງທຶນນະ ບໍ່ວ່າຈະເປັນ MSC ກໍຕ້ອງຄວນເບິ່ງສັນຍາໂຕນີ້ໃຫ້ດີເນາະ ເພື່ອວ່າກັນຄວາມສ່ຽງໂຕນີ້ເນາະ. ບັດນີ້ອັນນີ້ຢາກຂໍເພີ່ມເນາະ ອາຈານເນາະ ກ່ຽວກັບເລື່ອງອັນເງື່ອນໄຂຂອງສິນເຊື່ອນະ ຄືຖ້າສົມມຸດວ່າ MSME ເນາະ ຢາກເອົາໄປລົງດອກເບ້ຍນະ ຢາກເອົາໄປລົງລາຍຈ່າຍທາງອາກອນໄດ້ຫັ້ນນະ ເພາະວ່າແນ່ນອນນະ ເຮົາ ເພາະວ່າກູ້ມາເຮັດທຸລະກິດເດ້ເນາະ ນີ້ນະ. ເຈົ້າ ຖ້າວ່າຢາກເອົາໄປລົງລາຍຈ່າຍທາງບັນຊີ ແລະອາກອນໄດ້ຫັ້ນນະ ຄືບັນຊີເຮົາລົງໄດ້ຢູ່ແລ້ວ ເພາະກູ້ເຮັດທຸລະກິດ ແຕ່ທາງອາກອນນີ້ໝາຍຄວາມວ່າຕ້ອງກູ້ໃນນາມທຸລະກິດເດີເນາະ ໂຕນີ້ນະ ຢາກເສີມໃຫ້ເນາະ ຫົວໜ່ວຍ MSC ຄືວ່າຄັນກູ້ໃນນາມວິສາຫະກິດ ຫຼືວ່າທຸລະກິດມີໂຕນັ້ນນະ ມັນສາມາດລົງເປັນລາຍຈ່າຍດອກເບ້ຍນັ້ນ ລົງລາຍຈ່າຍໄດ້. ຖ້າວ່າກູ້ໃນນາມບຸກຄົນນີ້ນະ ລົງລາຍຈ່າຍອັນບໍ່ໄດ້ເດ້ເນາະ ໂຕນີ້ນະ ອັນນີ້ຈະມີບັນຫາ ອັນນີ້ກໍຝາກເຖິງ ອັນນີ້ຕົວໜຶ່ງອາຈານ ຂໍມີຄຳຖາມໜ້ອຍໜຶ່ງອາຈານ ໃນກໍລະນີວ່າເຮັດທຸລະກິດເນາະອາຈານ ແລ້ວບັດນີ້ຜູ້ດຳເນີນທຸລະກິດເນາະ ບໍ່ມີອັນນ່າໃບທະບຽນ ຫຼືວ່າບໍ່ມີຫຍັງ ແຕ່ວ່າລາວໃຊ້ວິທີການອັນນ່າ ກູ້ຢືມແບບໃນນາມບຸກຄົນເນາະ ເປັນ personal loan ເອົາມາໝູນທຸລະກິດລາວນະ ທັງໆທີ່ລາວກໍເປັນເຈົ້າຂອງ ແຕ່ວ່າອາດຈະເງື່ອນໄຂການສ້າງຕັ້ງວິສາຫະກິດອາດຈະບໍ່ຄົບຖ້ວນ ເພາະວ່າຍ້ອນວ່າເປັນຈຸລະວິສາຫະກິດນະ. ໂຕນີ້ນີ້ໃນການຄິດໄລ່ອາກອນແບບນີ້ນີ້ ເພິ່ນມີວິທີແນວໃດບໍ່ອາຈານ ຫຼືວ່າບໍ່ໄດ້ເລີຍ? ເປັນທຸລະກິດບຸກຄົນເນາະ ເປັນບຸກຄົນ. ຄັນມັນແຍກຈັ່ງຊີ້ອາຈານ ຄັນສົມມຸດວ່າເຮົາອັນບໍ່ໄດ້ຂຶ້ນທະບຽນວິສາຫະກິດນະ ເຂົາເອີ້ນວ່າເປັນບຸກຄົນ ແລະຂຶ້ນທະບຽນທຸລະກິດນະ ມັນກໍຂຶ້ນໃນນາມບຸກຄົນກໍໄດ້ ຫຼືຂຶ້ນໃນນາມນິຕິບຸກຄົນກໍໄດ້. ແຕ່ວ່າສົມມຸດເຮົາໄປຈົດທະບຽນຖືກຕ້ອງແລ້ວ ສົມມຸດວ່າເນາະ ໄປຈົດທະບຽນຖືກຕ້ອງແລ້ວນະ ມັນຈະມີອາກອນທີ່ຕິດພັນ ກໍຄືຫຼັກໆ ກໍສິ້ນປີມາ ມັນກໍແມ່ນອາກອນກຳໄລເນາະ ເຊິ່ງວ່າຄິດໄລ່ປີໜຶ່ງສອງຄັ້ງ ຕາມລະບຽບຂອງສ່ວຍສາອາກອນ. ຖ້າເປັນບຸກຄົນກູ້ເນາະ ເປັນບຸກຄົນກູ້ແລ້ວເອົາໄປໃຊ້ດຳເນີນທຸລະກິດ ຖືວ່າອັນທີ່ຈິງແລ້ວ ບຸກຄົນນີ້ໄປດຳເນີນທຸລະກິດຕ້ອງໄດ້ຂຶ້ນທະບຽນນະ ຕ້ອງໄດ້ຂຶ້ນທະບຽນ ຄັນເວົ້າຕາມລະບຽບຫັ້ນນະ. ແຕ່ຄັນບໍ່ໄດ້ຂຶ້ນທະບຽນກໍຖືວ່າເປັນລາຍໄດ້ຂະໜາດນ້ອຍໆຂອງຫົວໜ່ວຍບຸກຄົນ ນັ້ນກໍຖືວ່າເປັນລາຍໄດ້ບຸກຄົນເນາະ ເຊິ່ງວ່າຈະບໍ່ໄດ້ຈັດເຂົ້າໃນກຸ່ມຂອງຈຸລະວິສາຫະກິດເນາະ. ຄັນຈຸລະວິສາຫະກິດໝາຍຄວາມຕ້ອງຂຶ້ນທະບຽນ ແລ້ວມີຂະໜາດຂອງທຸລະກິດນະ ຍັງບໍ່ເຖິງຂະໜາດນ້ອຍ ຄືຕົວຢ່າງວ່າມີຈຳນວນພະນັກງານເນາະ ຫ້າຄົນລົງມາບໍ່ຊີ້ນະ ຫຼືວ່າຊັບສິນບໍ່ເກີນອັນຂໍ້ກຳນົດເນາະ ຫຼືວ່າລາຍໄດ້ບໍ່ເກີນ 400 ລ້ານຕໍ່ປີ ຈັ່ງພວກນີ້ຫັ້ນນະ. ຄັນຢູ່ໃນເງື່ອນໄຂແບບນີ້ ເຂົາເອີ້ນວ່າຈຸລະວິສາຫະກິດເນາະ ແຕ່ວ່າຂຶ້ນທະບຽນແລ້ວໃດ໋ ແລ້ວຈຶ່ງນຳໃຊ້ໄດ້ເນາະ ກໍໝາຍຄວາມວ່າປະຕິບັດຕາມຂໍ້ກຳນົດກົດໝາຍເນາະ ເລື່ອງສ່ວຍສາອາກອນ. ແຕ່ຖ້າເປັນບຸກຄົນ ເຊັ່ນວ່າແມ່ຄ້າ ຫຼືວ່າພໍ່ຄ້າ ຫຼືວ່າຊາວຂາຍທົ່ວໄປຂະໜາດນ້ອຍໆ ແບບທົດລອງເຮັດນະ ນັ້ນໂດຍທົ່ວໄປແລ້ວທາງອັນອຸດສາຫະກຳການຄ້າເພິ່ນກໍໃຫ້ປະຊາຊົນ ຫຼືບຸກຄົນນະ ມີໂອກາດໄດ້ສົ່ງເສີມໃຫ້ທົດລອງໃນການສ້າງລາຍຮັບເນາະ. ແຕ່ຖ້າສົມມຸດຕໍ່ໄປນະ ຢາກຜັນຂະຫຍາຍກໍຕ້ອງໄດ້ຈົດ ເປັນວິສາຫະກິດ ເພື່ອເຂົ້າເຖິງແຫຼ່ງທຶນ ເພາະວ່າຄັນເປັນວິສາຫະກິດ ຄືອາຈານຮູ້ເນາະ ມັນມີແຫຼ່ງລາຍຮັບທີ່ວ່າເປັນໂຕນະ ມາຄ້ຳຫັ້ນນະ ກະເຂົາເອີ້ນວ່າຄວາມອາດສາມາດໃນການສ້າງກຳໄລສ່ວນດ້ານນີ້ມັນຈະສູງ ໂດຍທົ່ວໄປ ໂດຍພາບລວມຫັ້ນນະ ແມ່ນບໍ່? ຄັນເປັນບຸກຄົນກໍໝາຍຄວາມວ່າຈະມີລາຍໄດ້ແບບເງິນເດືອນຄົງທີ່ຊີ້ນະ ແລ້ວກໍມີລາຍໄດ້ເສີມບາງອັນມັນກໍບໍ່ແນ່ນອນເນາະ ປະມານນີ້. ສະນັ້ນ ການຮູບແບບຂອງການກູ້ຂອງທະນາຄານກໍຈະແຍກອອກເປັນສອງກໍລະນີເດ້ເນາະ ສະຖາບັນການເງິນ ຄືແບບບຸກຄົນທົ່ວໄປກັບແບບວິສາຫະກິດ ຫຼືແບບບໍລິສັດຈັ່ງຊີ້ ກໍຊິໄປເຂົ້າຂ່າຍເງື່ອນໄຂຄົນລະໂຕກັນເນາະ. ແຕ່ຄິດວ່າສຳລັບທ່ານໃດຫັ້ນນະ ທີ່ວ່າສົນໃຈລົງເລິກເລື່ອງສັນຍາເນາະ ໃນການຂໍສິນເຊື່ອ ຫຼືວ່າຢາກຕຽມຄວາມພ້ອມໃນການສ້າງຄວາມພ້ອມເລື່ອງບັນຊີການເງິນຂອງບໍລິສັດ ກໍສາມາດປຶກສາ ແລະ ສອບຖາມໄດ້ເນາະອາຈານເນາະ. ທາງພວກເຮົາກໍຍິນດີໃຫ້ຄວາມປຶກສາ. ອາຈານມີຫຍັງເພີ່ມເຕີມອີກບໍ່ ກ່ຽວກັບເລື່ອງການວິເຄາະ? ກໍສຳຄັນກໍຄືຫົວໜ່ວຍຈຸລະວິສາຫະກິດໃນການເຂົ້າເຖິງແຫຼ່ງເງິນທຶນນະ ເພາະວ່າກໍຄ່ອນຂ້າງມີອຸປະສັກ ຖ້າທຽບໃສ່ຂະໜາດກາງເນາະ ວິສາຫະກິດຂະໜາດກາງ ຂະໜາດນ້ອຍ ເຊິ່ງວ່າເພິ່ນກໍມີເງື່ອນໄຂຢ່າງວ່າຄົບຖ້ວນ. ສະນັ້ນແຫຼະ ຈຸລະວິສາຫະກິດນີ້ ມັນກໍມີຫຼາຍທາງເລືອກໃນປັດຈຸບັນນີ້ ເຊິ່ງວ່າມີສະຖາບັນການເງິນແດ່ ມີທະນາຄານແດ່ ມີຫົວໜ່ວຍອອມເງິນເນາະ ເຊິ່ງວ່າປ່ອຍກູ້. ສະນັ້ນແຫຼະ ຕ່າງແຕ່ວ່າສິ່ງທີ່ແຕກຕ່າງກໍຄືອັດຕາດອກເບ້ຍຂອງສະຖາບັນການເງິນ ໂດຍສະເພາະສະຖາບັນການເງິນຈຸລະພາກ ທີ່ບໍ່ຮັບເງິນຝາກບໍ ຫຼືວ່າເຊົ່າສິນເຊື່ອຕ່າງໆເນາະ ທີ່ວ່າອັດຕາດອກເບ້ຍມັນຈະຄ່ອນຂ້າງສູງ ຖ້າທຽບໃສ່ທະນາຄານ. ສະນັ້ນແຫຼະ ມັນກໍມີທາງເລືອກໃຫ້ກັບຈຸລະວິສາຫະກິດຄືກັນ ວ່າຖ້າວ່າເຮົາບໍ່ສາມາດເຂົ້າເຖິງທະນາຄານໄດ້ເນາະ ແຫຼ່ງເງິນກູ້ນຳທະນາຄານ ເຮົາກໍເຂົ້າຫາສະຖາບັນການເງິນຈຸລະພາກ ເຊິ່ງວ່າເກນເງື່ອນໄຂມັນກໍອາດຈະຫຼຸດລົງ ຕ່າງແຕ່ວ່າກໍມາພ້ອມອັດຕາດອກເບ້ຍທີ່ສູງກວ່າທະນາຄານໜ້ອຍໜຶ່ງ ບໍ່ສູງຫຼາຍ ຖ້າທຽບໃສ່ດອກເບ້ຍນອກລະບົບເນາະ ເຊິ່ງວ່າກໍເປັນທາງເລືອກໃຫ້ກັບຈຸລະວິສາຫະກິດ. ແນວໃດກໍຢ່າເນາະ ກໍຂໍຝາກໄວ້ວ່າການກຽມຄວາມພ້ອມໃນໜຶ່ງເລື່ອງລະບົບບັນຊີບໍ ຂອງບໍລິສັດ ມີການກະກຽມການບັນທຶກຈົດຈ່າຍນີ້ເປັນສິ່ງສຳຄັນທີ່ສຸດ ເພື່ອໃຫ້ສະຖາບັນການເງິນ ຫຼືວ່າຫົວໜ່ວຍໃຫ້ກູ້ຢືມຫັ້ນ ສາມາດວິເຄາະ ແລ້ວກໍອ່ານການເຄື່ອນໄຫວທຸລະກິດເຮົາໄດ້ ເຊິ່ງວ່າຈະເຫັນໄດ້ງ່າຍນະ. ຖ້າວ່າເຮົາບໍ່ມີການບັນທຶກຈົດຈ່າຍຫຍັງເລີຍເນາະ ຫຼືວ່າບໍ່ມີອີ່ສັງເລີຍ ມີແຕ່ວ່າຕ້ອງການໄປກູ້ຢືມເງິນ ເຊິ່ງມັນກໍຍາກສຳລັບສະຖາບັນການເງິນທີ່ຈະປະເມີນ ແລ້ວກໍວິເຄາະໃນການອະນຸມັດສິນເຊື່ອໃຫ້ກັບຈຸລະວິສາຫະກິດ.